ເມືອງຊະນະສົມບູນ ໄດ້ເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຂອງຜູ້ແທນຄະນະບໍລິຫານງານພັກເມືອງຄັ້ງທີ 9. ໃນຕອນເຊົ້າຂອງວັນທີ 31 ມີນານີ້, ເມືອງຊະນະສົມບູນໄດ້ຈັດພິທີຊຸມນຸມ ເພື່ອສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງຂຶ້ນຢ່າງເປັນຂະບວນການ, ໂດຍພາຍໃຕ້ການເປັນປະທານຂອງສະຫາຍນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງຊະນະສົມບູນ, ມີບັນດາສະຫາຍຄະນະບໍລິຫານງານພັກເມືອງສະໄໝທີ 8 ແລະ ສະໄໝທີ 9 ພ້ອມດ້ວຍພະນັກງານ, ສະມາຊິກພັກ, ພະນັກງານລັດຖະກອນແຕ່ລະກົມກອງ, ຫ້ອງການ, ອົງການປົກຄອງບ້ານອ້ອມຂ້າງເທດສະບານເມືອງເຂົ້າຮ່ວມ. ສະຫາຍນາງ ພູໄພທອງ ພິມມະວົງສາ ເລຂາຄະນະບໍລິຫານງານພັກເມືອງ, ເຈົ້າເມືອງຊະນະສົມບູນ ໄດ້ຂຶ້ນກ່າວປາໄສຕໍ່ທີ່ຊຸມນຸມ, ໂດຍສະຫາຍໄດ້ກ່າວວ່າ ມື້ນີ້ຄະນະພັກອົງການປົກຄອງເມືອງຊະນະສົມບູນ ໄດ້ຈັດພິທີຊຸມນຸມມີດຕິງ ເພື່ອສະເຫຼີມສະຫຼອງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນອົງຄະນະພັກເມືອງ ດ້ວຍຄວາມພາກພູມໃຈເປັນຢ່າງຍິ່ງຕໍ່ຜົນສຳເລັດອັນໃຫຍ່ຫຼວງທີ່ທົ່ວພັກ, ທົ່ວກອງທັບ ກໍຄືປະຊາຊົນບັນດາເຜົ່າຊາວເມືອງຊະນະສົມບູນຍາດມາໄດ້ຕະຫຼອດໄລຍະສະໄໝກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງທີ່ຜ່ານມາ. ພາຍຫຼັງທີ່ກອງປະຊຸມໃຫຍ່ຄັ້ງທີ 9 ຂອງຜູ້ແທນອົງຄະນະພັກເມືອງໄດ້ໄຂຂຶ້ນຢ່າງເປັນທາງການ ແລະ ສະຫງ່າຜ່າເຜີຍໃນວັນທີ 26 ຫາ 27 ມີນາທີ່ຜ່ານມາ, ໂດຍມີຜູ້ແທນສົມບູນຈຳນວນ 171 ສະຫາຍ, ຍິງ 18 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກໃນທົ່ວເມືອງທັງໝົດ 2,633 ສະຫາຍ, ຍິງ 796 ສະຫາຍ. ໃນການດຳເນີນກອງປະຊຸມໃຫຍ່ຜູ້ແທນ ກອງປະຊຸມກໍໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕຢ່າງຖືກຕ້ອງ, ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້ໃນກົດລະບຽບຂອງພັກ, ເຊິ່ງມີຜູ້ອອກຮັບສະໝັກເລືອກຕັ້ງ 32 ສະຫາຍ, ຍິງ 6 ສະຫາຍ ແລະ ເລືອກໄດ້ 27 ສະຫາຍ, ຍິງ 4 ສະຫາຍ. ແລະ ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກເມືອງຊະນະສົມບູນ ໄດ້ເລືອກຕັ້ງເອົາຄະນະປະຈຳ, ປະທານ, ຮອງປະທານກວດກາ ແລະ ເປັນເອກະສານເລືອກເອົາເລຂາ, ຮອງເລຂາຄະນະພັກ, ໂດຍມີຜູ້ອອກສະໝັກເລືອກຕັ້ງ 12 ສະຫາຍ, ເລືອກເອົາ 9 ສະຫາຍ ກໍຄື ສະຫາຍນາງ ພູໄພທອງ ພິມມະວົງສາ ເປັນເລຂາຄະນະບໍລິຫານງານພັກເມືອງ, ສະຫາຍ ຄຳສີ ລິນສະຫວາດ ເປັນຮອງເລຂາຄະນະບໍລິຫານງານພັກເມືອງ ແລະ ສະຫາຍ ສຳລານ ອ່ອນໄຊວຽງ ເປັນຮອງເລຂາຄະນະບໍລິຫານງານພັກເມືອງ. ກອງປະຊຸມໄດ້ເລືອກຕັ້ງເອົາສະຫາຍ ສຳລານ ອ່ອນໄຊວຽງ ເປັນປະທານກວດກາພັກ, ສະຫາຍ ປະລິນຍາ ບຸດດາລາ ເປັນຮອງປະທານກວດກາພັກເມືອງ ແລະ ສະຫາຍ ສຸກວິໄສ ທອງສາວົງ ເປັນຮອງປະທານກວດກາພັກເມືອງ. ຕອນທ້າຍກອງປະຊຸມ ສະຫາຍ ອະລຸນໄຊ ສຸນນະລາດ ກໍໄດ້ມີຄຳເຫັນໂອ້ລົມເນັ້ນໜັກຫຼາຍບັນຫາ ເພື່ອຊີ້ທິດເຍືອງທາງໃນຕໍ່ໜ້າ.